ຖາມທາງຍາພໍ່ເພິ່ນວ່າຍັງຫຼາຍເນາະ. ໂດຍ ກໍຂາດຫຼາຍຢູ່. ຄ່າວໆມາເລີຍຊ່າງແກ້ວ ຄ່າວໆເລີຍ ແບບວ່າເອົາສະເພາະຫຼັງຄາ ສັງກະສີ ສັງກະສີເອົາ. ເອົາສັງກະສີກ່ອນເນາະ. ແມ່ນໆ. ໂອ້ ຕ້ອງໄດ້ໄລ່ ບໍ່ໄດ້ມີຈັກແມັດຈັກແມັດ ກະບໍ່ໄດ້ເນາະ. ກະບໍ່ໄດ້ ມັນຕ້ອງເຊັກໄລ່ກ່ອນ. ແຕ່ວ່າ 50,000 ນີ້ເອົາບໍ່ຢູ່ເນາະ. ອັນສະເພາະໃນມຸງກໍປະມານ 30,000 ກວ່າໆ. ໂອ້ ຂໍອະນຸຍາດຖາມທາງຍາພໍ່ເບິ່ງ ຄືໃນເລື່ອງງົບປະມານ ກະຄ່າວໆ ສົມມຸດວ່າເບິດເລີຍນີ້ ມັນຊິຕົກຢູ່ໃນປະມານເທົ່າໃດນີ້? ໂຍ ອັນເບິດນີ້ຫວາ? ໂດຍ. ອັນເທິງມຸງເທິງຫຍັງເນາະ. ໂດຍ. ຊ່າງວ່າ ອ້າຍແກ້ວວ່າວົງ 200,000 ປາຍແຫຼະ. 200,000 ບາດ. ເອີ 200,000 ບາດແຫຼະ ລາວເວົ້າ. ໂອ້. ເທິງຊື້ໝົກ ສີ່ແທັກເດ້ ມຸງ. ແຕ່ວ່າໃນເລື່ອງອຸປະກອນນີ້ ມັນມີຫຍັງແດ່ທ່ານພໍ່ ທີ່ວ່າຍັງບໍ່ທັນໄດ້ມີຢູ່? ຍັງບໍ່ທັນມີນັ້ນ ເຂົ້າມັນກໍຍັງບໍ່ທັນມີນີ້ ເຂົ້າ ຍັງບໍ່ທັນໄດ້ ເຂົ້ານີ້ ແລະຄືຂີ້ມັນກໍຍັງບໍ່ທັນໄດ້ນີ້ ຍັງຫຼາຍອັນຫຼາຍແນວຢູ່ ຍັງຫຼາຍ. ບາດນີ້ຍັງ ເຂົ້າມັນກໍຍັງບໍ່ທັນໄດ້ມາ ຄັນບໍ່ມີເງິນແລ້ວແມ່ນບໍ່ໄດ້ມາ ເຂົາຢາກໄດ້ຫຼາຍອັນຫຼາຍແນວແຫຼະ. ຄັນວ່າອັນສ້າງໝາກຖົງແລ້ວນີ້ ພໍ່ກໍຢາກໄດ້ຫ້ອງນ້ຳ ຫ້ອງນ້ຳກໍມີນະ ຫ້ອງນີ້ ສອງຫ້ອງ. ໂອ້. ບາດຄາວຍາມບຸນຍາມສິນມາກໍແມ່ອອກກໍເຂົ້າຫັ້ນ ຍາຄູຈົນໄດ້ຂ້າແມ່ອອກ ໂອ້ ອອກມາຈັ່ງໄດ້ເຂົ້າ ກໍຫຼາຍອັນຫຼາຍແນວແຫຼະ ຍັງບໍ່ທັນໄດ້. ຢາກມີບຸນວາສະໜາເນາະ ມາຮ່ວມນຳທັງວັດທັງວາເດ້ ພີ່ນ້ອງເອີຍເນາະ ບໍ່ຊິເປັນກໍໄດ້ເນາະ. ແມ່ນ. ພໍຊິໄດ້ບຸນໄດ້ສິນໄດ້ທານນຳເພິ່ນ ພີ່ນ້ອງເອີຍເນາະ ຕາມກຳລັງເນາະ ເປັນເງິນ 100,000 ກີບ ພໍຊິໄດ້ມອບໃຫ້ກັບທາງພໍ່ເພິ່ນ ໃຫ້ພອນກ່ອນເນາະ. ໄດ້ຊື້ເຫຼັກຊື້ຫຼາ. ໂດຍ ໂດຍ ເຫຼັກຕະປູນີ້ແຫຼະ ພີ່ນ້ອງເອີຍເນາະ. ໂດຍ. ໃຫ້ທາງຍາພໍ່ເພິ່ນໃຫ້ພອນກ່ອນ ພີ່ນ້ອງເອີຍເນາະ. ເນາະ. ໂດຍ ໂດຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເນາະ ທັງຝັ່ງລາວຝັ່ງໄທ ທັງຕ່າງປະເທດເດີ ພີ່ນ້ອງເດີ. ພົບພໍ້ກັບບ່າວຈິດຄືເກົ່າເຊັ່ນເດີມເນາະ ເຊັ່ນເຄີຍ. ມື້ນີ້ວັນນີ້ທາງບ່າວຈິດເອງພາ FC ມາເຂົ້າວັດເຂົ້າວາໄດ໋ ມື້ນີ້ກໍໄດ້ເນາະ ມາທຳບຸນທຳທານນຳກັນ ພີ່ນ້ອງເອີຍ. ມື້ນີ້ກໍໄດ້ ພໍດີວ່າທາງບ່າວຈິດເອງກໍຖືວ່າໄດ້ຍິນເນາະ ຂ່າວໃນເລື່ອງບ້ານເພິ່ນນີ້ແຫຼະ ຖືວ່າພາກັນເຮັດປະຕູໂຂງເນາະ ຢູ່ທີ່ວັດເນາະ ວັດໃຫຍ່ເພິ່ນຊັ້ນ ບ້ານໃຫຍ່ເນາະ ເພິ່ນເວົ້າວ່າບ້ານໃຫຍ່ເນາະ ເດີນແບບນີ້ແຫຼະ. ພໍດີວ່າທາງບ່າວຈິດເອງກໍໄດ້ຮັບເນາະ ຂ່າວທາງຫຼວງພໍ່ກໍແມ່ນເນາະ ອາຍາກໍແມ່ນ ພີ່ນ້ອງເອີຍ ເພິ່ນທັກມາບອກຢູ່ວ່າຊັ້ນເນາະ ມາເດີເນາະ ຍາດໂຍມລູກຫຼານເດີວ່າຊັ້ນ ຄັນວ່າຢາກຮ່ວມທຳບຸນທຳທານເນາະ ຢາກຮ່ວມປະຈິດປັດໄຈໃນເລື່ອງຂອງການສ້າງປະຕູໂຂງຢູ່ທີ່ວັດວາອາຮາມເນາະ ເພິ່ນກໍຢາກຮ່ວມປະຈິດປັດໄຈຫັ້ນແຫຼະ ພີ່ນ້ອງເອີຍ ເພື່ອມາຖ່າຍເບິ່ງແດ່ເດີວ່າຊັ້ນ ບ່າວຈິດເອີຍເນາະ. ອັນນີ້ຄືທາງອາຍາເພິ່ນສົ່ງຂ່າວບອກໄດ໋ ພີ່ນ້ອງເອີຍ. ເພື່ອທາງມີຜູ້ຫຼັກຜູ້ໃຫຍ່ເພິ່ນຢາກເຮັດບຸນເຮັດທານນຳບັນດາວັດ ຜູ້ໃຈບຸນເພິ່ນວ່າຊັ້ນຫັ້ນນະ ພີ່ນ້ອງ. ບ່າວຈິດເອງກໍຊິມາອັນນ່າ ຖ່າຍໃຫ້ກັບ FC ໄດ້ເບິ່ງໄດ້ຊົມ. ຄືວ່າທາງຊ່າງແກ້ວເພິ່ນກໍບຸກວຽກບຸກງານຢູ່ເດ້ເນາະ ສະເພາະຈັ່ງວ່າບໍ່ເຫັນເລື້ອຍພີ້ເນາະ ມາເອົາບຸນເອົາສິນຢູ່ວັດພີ້ອັນນີ້ເນາະ ພີ່ນ້ອງເອີຍ. ເບິ່ງຊັ້ນ ບ່າວຈິດເອງຊິໄປເອົາບຸນນຳກ່ອນເນາະ. ໄປຊະພີ່ນ້ອງ FC ໄປເອົາບຸນນຳກັນເນາະ. ໂດຍ ພີ່ນ້ອງເອີຍ ພຸ້ນເນາະ ເບິ່ງເດີພີ່ນ້ອງເດີ. ຕັດພາບມາອີກ ມື້ນີ້ກໍ ປາໂທ້ ບຸນກອງບັກໃຫຍ່ໜຶ່ງເດີພີ່ນ້ອງເດີ ບຸນເດີເນາະ ມາເອົານຳກັນ. ມື້ນີ້ທາງບ່າວຈິດເອງຊິຮ່ວມປະຈິດປັດໄຈເນາະ ເລັກໆນ້ອຍໆ ພໍໄດ້ຊື້ຕະປຸງຕະປູນຳຊ່າງເພິ່ນຊະພີ່ນ້ອງເອີຍ. ເຖິງຊິບໍ່ຫຼາຍ ແຕ່ວ່າເປັນນ້ຳຈິດນ້ຳໃຈເນາະ. ມາກ່ອນພີ່ນ້ອງເນາະ ບໍ່ໄດ້ທຳບຸນເຫິງເຕີບແລ້ວ ບ່າວຈິດເອງກໍໄດ້ເນາະ ມີແຕ່ວ່າ ບຸກວຽກບຸກງານຢູ່ໃນອັນນ່າ ໄຮ່ຢູ່ນຳນາ. ມື້ນີ້ຊິໂມທະນາເງິນ ຊ່ຳທີ່ບໍ່ຈິດທີ່ຈະຊ່ອຍໄດ້ເນາະ. ກະຖືວ່າເປັນປະຕູຂົງເນາະ. ທາງຊ່າງແກ້ວເພິ່ນກໍເຄີຍໄດ້ບອກມາຢູ່ໄດ໋ ພີ່ນ້ອງເອີຍ. ປາດໂທ້ ບັກໃຫຍ່ໜຶ່ງເລີຍອັນນີ້ເນາະ. ໂຕນີ້ແຜນການຕໍ່ໄປເພິ່ນຊິໄດ້ອັນນ່າ ເອົາອອກບໍ່ອັນນີ້ ຫຼືວ່າຈັ່ງໃດເນາະ? ໂອ້ຍ ຄັກອີ່ຫຼີອັນນີ້ເນາະ. ພຸ້ນ ມີແຕ່ໄມ້ໃຫຍ່ໆເລີຍ ແຕ່ວ່າເປັນໄມ້ນີ້ ໄມ້ຫ້າວແລ້ວນີ້ເນາະ. ໂອ້ ພຸ້ນ ກຳລັງສ້າງເດີພີ່ນ້ອງເດີເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດເນາະ ສອງ ສີ່ ຫົກ ແປດເນາະ ແປດເສົາເນາະ. ໂອ້ ຄັກແທ້ນີ້ພີ່ນ້ອງເອີຍ. ກົກໄມ້ນີ້ເນາະ ໃຫຍ່ແທ້ ເພິ່ນຊິເຮັດແນວໃດຕໍ່ໄປນີ້? ໂອ້ ສະໜັ່ນຢູ່ເນາະ. ວັດເພິ່ນເດີພີ່ນ້ອງເດີເນາະ ນີ້ເດ້. ດຽວບໍ່ຈິດຊິເຂົ້າໄປກາບພະນຳພ້ອມພີ່ນ້ອງເອີຍເນາະ. ມາອະທິຖານກ່ອນ ເປັນບ່ອນສັກສິດເນາະ. ໂອ້ ຄັກອີ່ຫຼີເນາະ. ຍອດວ່າ. ໂອ້ ອັນນີ້ກໍໄດ້. ໂອ້ ສຸດຍອດເນາະ. ເອົາ ສາວເນາະ ເອົາ ຊ່າງແກ້ວ ສະບາຍດີ ສະບາຍດີ ສະບາຍດີ. ມາເອົາບຸນຢູ່ພີ້ນີ້ເນາະ. ໂດຍ ໂອ້ ຢຽບຜິດບໍ່? ແຕ່ເຫິງແລ້ວນີ້ ໂດຍ ບຸກແຕ່ເຫິງແລ້ວເນາະ. ບຸກເຖິງແລ້ວ ປະມານ 10 ກວ່າ 10 ກວ່າລະ. ນີ້ ໄມ້ເຮົາຄົບເບິດບໍ່? ໄມ້ນີ້ໄດ້ຢູ່ບໍ່ຄົບ? ກະບໍ່ພໍຢູ່. ບໍ່ພໍບໍ່ໄມ້? ມັນຍັງເຜົາຍັງຂີ້ຍົວ. ໄມ້ນີ້ຄືໄປເອົາມາໃໝ່ໆເລີຍບໍ່? ໂດຍ. ຖ້າໄມ້ຢູ່ໃນຮ້ານເດ້ຊະ? ໄມ້ໃນຮ້ານກໍໄດ້. ໄມ້ໃນຮ້ານກໍໄດ້ບໍ່? ຂີ້ຍົວນັ້ນ. ແຕ່ວ່າໄມ້ເຮົາເລື່ອຍເອົາເອງບໍ່ນີ້? ນີ້ ໂດຍ. ປາດໃຫ້. ໂດຍ ໂດຍ ໂອ້ ຖືວ່າອັນນີ້ມັນເປັນໄມ້ໃຫຍ່ເນາະນີ້ເນາະ. ແຕ່ວ່າຢູ່ໃນຮ້ານຊິມີບໍ່ໃຫຍ່ແບບນີ້? ບໍ່ມີເນາະ. ບໍ່ມີດອກ ເຂົາມີແຕ່ເຮົາປາດເອງ. ຖ້າຫາກວ່າ ແຕ່ວ່າໄມ້ນີ້ເຮົາຊື້ບໍ່? ກະເພິ່ນມອບໃຫ້ຊາວບ້ານ. ຊາວບ້ານບໍ່? ຊາວບ້ານຮັບຜິດຊອບ. ໂອ້ ຊາວບ້ານຮັບຜິດຊອບເລື່ອງໄມ້ ອັນເລື່ອງຄ່າສ້າງກັບແນວມຸງນີ້ແມ່ນຫາ ຄ່ອຍຫາ ຄ່ອຍແຜ່ໄປ. ຄ່ອຍແຜ່ເອົາເນາະ. ໂອ້ ປັບກ່ອນເນາະ. ລອງຈັກບໍ່? ປັບຈັກກ່ອນເນາະ. ຫຼັງໂພດ ພຸ້ນແຫຼະ. ດຽວເຮົາກໍຂໍເວລາເພິ່ນຈັກເລັກຈັກໜ້ອຍ. ດຽວຊິໄປຄຸຍກັບທາງ ເຮົາເອີ້ນເພິ່ນແນວໃດກໍ ອາຍາ ຫຼືວ່າຫຼວງພໍ່? ຫຼວງພໍ່. ເອີ້ນຫຼວງພໍ່ເອົາເນາະ. ໂດຍ ເອີ້ນຫຼວງພໍ່ເອົາ ພີ່ນ້ອງເອີຍ. ໂດຍ ໄປຊັ້ນເນາະ ດຽວຊິເຂົ້າໄປຄຸຍກັບເພິ່ນກ່ອນ. ໂດຍ ໂດຍ. ແຕ່ວ່າໃນເລື່ອງຂອງທາງກະຊຸງກະຊ່າງນີ້ຄື ມອບໃຫ້ທາງຊ່າງແກ້ວເລີຍ ສົມມຸດວ່າທາງຊາວບ້ານເພິ່ນວານເນາະ ແມ່ນບໍ່? ໂດຍ ມີແຕ່ເພິ່ນແບບເພິ່ນແຜ່ປະຈຸປັດໄຈ ແລ້ວອາຍາເປັນຄົນຈ່າຍ. ໂອ້ ຂໍແຜ່ປະຈຸປັດໄຈເອົາ. ໂອ້ ອາຍາເປັນຄົນຈ່າຍໃຫ້. ຄືທາງຊ່າງແກ້ວກໍເອົາສ່ຳທີ່ພໍສົມຄວນ. ໂດຍ. ເຮັດບຸນເຮັດທານໄປນຳ. ອັນນີ້ຄືເປັນທີມງານເຮົາເບິດເລີຍບໍ່ນີ້? ໂອ້ ເຂົານ້ອງຫຼ້າກໍມາຊ່ອຍຢູ່ ນ້ອງຫຼ້າກັບນ້ອງຈ້ອຍມາຊ່ອຍຢູ່ ແຕ່ວ່າເພິ່ນເມືອ ເພິ່ນເມືອເພິ່ນມີວຽກ. ໂດຍ ໂດຍ ໂດຍ. ຄາວຽກກໍໃຫ້ເພິ່ນເລີຍ ວາງວຽກໃຫ້ເພິ່ນໄປຮັບເໝົາກໍ່ສ້າງ ໂອ້ ທາງຂ້າງນອກພຸ້ນ. ໂອ້ ເຫັນຢູ່ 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 ເຫັນເພິ່ນຢູ່ບໍ່? ເຫັນຢູ່. ດຽວ ໃຫ້ເພິ່ນງຽບກ່ອນສັກໜ້ອຍເນາະ. ເພິ່ນຍັງປັບຢູ່ເດ້ພີ່ນ້ອງເອີຍເນາະ. ເອົາເນາະ ຖືວ່າໃນເລື່ອງຂອງທາງລູກເຕົ້ານ້ອງໆ ກໍຖືວ່າແຍກກັນ. ແຍກໆ ກໍມີແຕ່ພໍ່ໄປແນະນຳວຽກ ວາງວຽກຕອນເຊົ້າ ແລ້ວກໍແລ່ນເຂົ້າມາ ແລ່ນເຂົ້າມາພີ້. ມາຄຸມທີມງານຢູ່ພີ້ ເພາະວ່າໂຕນີ້ມັນບໍ່ ປະບໍ່ໄດ້ ປະກໍຄືຜິດໂລດ. ເພາະວ່າມັນຫຼາຍມຸມເລີຍ. ໂອ້ ຍັງອີກຊັ້ນໜຶ່ງເດ້ນີ້ ຊັ້ນໜຶ່ງ ຍັງຊິມີຊັ້ນອີກຢູ່. ໂດຍ ມີຊັ້ນໜຶ່ງ. ໂອ້ຍ ອອກແບບເອງເລີຍບໍ່ນີ້? ໂດຍ. ປາດ ຫ້າຊັ້ນ ຫ້າຊັ້ນຕິ. ແມ່ນ. ບໍ່ທຳມະດາເນາະ ອອກແບບເອງເລີຍນີ້. ເອົາມາແຕ່ໃສແບບນີ້ ແບບຄິດເອົາເອງບໍ່? ຊ່ວງແລກໆກໍຄິດແລ້ວໄປເບິ່ງ ກໍມີແບບຢູ່ ຢູ່ບ້ານນາຄຳເດ້. ໂອ້ ເຄີຍໄປເຮັດໃຫ້ເພິ່ນຢູ່ຫັ້ນ ເຄີຍໄປຕັດຫຼັງຕັດຫຍັງໃຫ້ເພິ່ນ. ໂອ້ ຢູ່ບ້ານນາຄຳ ໄປໄລ່ໄມ້ໄລ່ຕອກໃຫ້ເພິ່ນ. ໄລ່ໄມ້ໄລ່ຕອກ ແຕ່ພວກຊ່າງກໍເພິ່ນ ພວກຊ່າງເພິ່ນເຮັດ ຊ່າງແກ້ວບໍ່ໄດ້ເຮັດດ້ວຍຕົວເອງຕົວນັ້ນ. ໂອ້ ໄປໄລ່ໃຫ້ເພິ່ນ ໄປເບິ່ງນຳເພິ່ນແບບນັ້ນ. ແຕ່ວ່າປະເພດພວກກະເບື້ອງບໍ່ ເຮົາເອົາກະເບື້ອງບໍ່? ກະອາລູຊິງ ອາລູຊິງ ອາລູຊິງເປັນລອນທີ່ແພັກແດ່. ແຕ່ວ່າລູຊິງນີ້ຄືທາງວັດເພິ່ນຈັດການ. ໂດຍ. ອໍ ໃຊ້ໃນປັດຈຸປັດໄຈນຳອອກຕົນຍາດໂຍມຫັ້ນແຫຼະ. ໂດຍ ຖ້າມີຜູ້ມີໃຈສັດທາບໍລິຈາກໄດ້ນະ. ຜູ້ 5 ຜູ້ 10 ຜູ້ ແລ້ວແຕ່. ອໍ ໄປຊັ້ນ ມີແຕ່ວ່າຄືໃນເລື່ອງຂອງທາງຊ່າງແກ້ວນີ້ຄືມີໜ້າທີ່ເຮັດເນາະ. ໂດຍ. ແຕ່ວ່າສ່ວນຜູ້ອັນນ່າບໍລິຫານໃຫຍ່ແມ່ນທາງຍາພໍ່. ໂດຍ. ດຽວຊິເຂົ້າໄປໂອ້ໄປລົມກັບທາງຍາພໍ່ເພິ່ນກ່ອນຊະເດີ. ໂດຍ ໂດຍ ສະບາຍດີ ສະບາຍດີ. ໄປຊັ້ນພີ່ນ້ອງເອີຍ ເນາະ ດຽວຊິເຂົ້າໄປໂອ້ໄປລົມກັບທາງຍາພໍ່ເພິ່ນກ່ອນ. ຍາພໍ່ສີທົນບໍ່? ເຫັນທາງອັນນ່າ ທາງຍາພໍ່ເພິ່ນທັກແຊັດມາບອກຢູ່ເນາະ. ອໍ ໂດ ພື້ນທີ່ວັດເດີພີ່ນ້ອງເດີເນາະ. ອໍ ດຽວຊິຖາມໄຖ່ທາງຍາພໍ່ເພິ່ນກ່ອນ. ໂອ້ ວັດເກົ່າວັດເດີມ ວັດເກົ່າວັດເດີມວ່າຊັ້ນພີ່ນ້ອງເອີຍເນາະ. ບ້ານໂພນສະຫວ່າງ ເມືອງໂພນໄຊ ສະຫວັນນະເຂດ ບ້ານໂພນສະຫວ່າງເນາະ. ແປັບໜຶ່ງເດີພີ່ນ້ອງເດີເນາະ. ເອົາ ພີ່ນ້ອງເອີຍເນາະ ກະທາງພະອາຈານເພິ່ນກ່ອນເນາະ ກະທາງຍາພໍ່ເພິ່ນກ່ອນ. ເອົາ ພີ່ນ້ອງເອີຍ ເກັ່ງແລ້ວມັ້ງເນາະ. ເກັ່ງຄັກແລ້ວບັດນີ້ຕິ. ເດີ ກາບນະມັດສະການເດີທາງຍາພໍ່ເດີເນາະ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ໄດ້ແລ້ວເນາະ ແຈ້ງແລ້ວສ່ຳນີ້ ແຈ້ງແລ້ວ. ທັງມີພໍ່ເນາະ. ມີຈັກອົງເກາະຢູ່ທີ່ວັດ? ຜູ້ດຽວ ຜູ້ດຽວນີ້. ແມ່ນແຫຼະ. ໂອ້ ພໍແຕ່ຍາພໍ່ສີທົນຢູ່ຜູ້ດຽວ. ໂອ້ ເປັນເຈົ້າອາວາດຢູ່ຜູ້ດຽວ. ເຈົ້າອາວາດວັດ ບ້ານໂພນສະຫວ່າງ ໂພນສະຫວ່າງ ເມືອງພອນ ແຂວງສະຫວັນນະເຂດ. ວັດສີບຸນເຮືອງ ວັດສີບຸນເຮືອງ. ວັດສີບຸນເຮືອງ ບ້ານໂພນສະຫວ່າງ ເມືອງພອນ ແຂວງສະຫວັນນະເຂດ. ຍາພໍ່ກໍຍ້າຍມາຢູ່ນີ້ກໍໄດ້ພັນສາໜຶ່ງ. ໂອ້ ຢູ່ນີ້ພັນສາໜຶ່ງແລ້ວ. ຢູ່ບ້ານນາໂພເໜືອ ຢູ່ບ້ານນາໂພເໜືອ. ສ້າງຊາຍພຸ້ນ ບາດນີ້ມາຢູ່ນີ້ແຫຼະພັນສາໜຶ່ງແລ້ວ ພາແມ່ອອກຊົນສ້າງຊາພະສຸຂົງບາດນີ້ ສຸຂົງເນາະ. ຢູ່ທີ່ບ້ານເຮົາເອງເນາະ ທີ່ວ່າບ້ານໂພນສະຫວ່າງ ເມືອງພອນ ແຂວງສະຫວັນນະເຂດ. ຄືຈຸດທີ່ວ່າອັນເທນີ້ຄືທາງຫາແຕ່ເຮັດໃໝ່ນີ້ບໍ່? ທາງ ຫາເຮັດໃໝ່ເທນີ້ຄື ທາງພໍ່ເປັນຄົນນຳ. ແມ່ນແຫຼະ ເປັນຜູ້ນຳພາ. ສີນີ້ກໍມີເງິນຕ່າງປະເທດພຸ້ນແຫຼະ ທາສີນີ້ກໍໄດ້. ອັນນີ້ໄດ້ ແຜ່ນຳ ແມ່ອອກມາຕົ້ນແລ້ວ ໂອ້ ເຮັດລາຍແລ້ວ. ໂດຍ ໂດຍ ແຕ່ວ່າຄືປະເພດພວກອັນນ່າ ອັນນັ້ນເດ້ ໃຫ້ແມ່ພໍ່ ອັນນ່າ ອັນນີ້ກໍ ອັນເຮືອນບໍ່ ເປັນຫຍັງກໍອັນນັ້ນນະ ອັນບ່ອນໄວ້ຖ້ວຍໄວ້ບ່ວງນະ. ໂອ້ ແບບອັນສາລາ ສາລາເກັບເຄື່ອງເກັບຂອງ. ເອີ ເກັບເຄື່ອງເກັບຂອງໄວ້ຫັ້ນ. ໂອ້ ເປັນສາດເປັນໝອນໄວ້ຫັ້ນ ເປັນຖ້ວຍເປັນບ່ວງຫັ້ນນະ ເນາະ. ອໍ ຊັ້ນ ກະໄດ້ຍິນຊື່ສຽງມາຕັ້ງແຕ່ດົນນານນັ້ນແຫຼະ ພີ່ນ້ອງເອີຍ. ມື້ນີ້ບ່າວຈິດເອງກະຖືວ່າມີບຸນວາສະໜາເນາະ ໄດ້ເຂົ້າມາຢູ່ທີ່ວັດ ໂພນສະຫວ່າງ ໂພນສະຫວ່າງເນາະ. ເອີ ວັດສີບຸນເຮືອງໂພນສະຫວ່າງ. ໂດຍ ຄືເປັນທາງຫຼວງພໍ່ເນາະ ຍາພໍ່ສີທົນ. ເອີ ເນາະ ແມ່ນແຫຼະ. ພໍ່ ຍາພໍ່ເພິ່ນໄດ້ ໄດ້ອັດສຽງໄປຫາເຈົ້າເທື່ອໜຶ່ງເດ້ ຫາກໍມາມື້ນີ້ ຫາມາສອງເທື່ອນີ້ແຫຼະ ບໍ່ຄົບຂ້ອຍເນາະ. ບໍ່ຄົບຍາພໍ່ ບໍ່ມາຕອນນັ້ນ. ບໍ່ ຄັ້ງແລກເດ້ພໍ່. ເອີ ຄັ້ງແລກເນາະ ເຈົ້າມາຕອນນີ້. ແມ່ນໆ ອັນຜູ້ໜຶ່ງມາຕອນນັ້ນເນາະ. ແມ່ນໆ ວ່າບໍ່ຄົບຍາພໍ່ນະ. ມື້ນີ້ມີບຸນວາສະໜາແລ້ວ ພີ່ນ້ອງເອີຍເນາະ. ບຸນຫຼາຍສີຄິ້ວແລ້ວ ມື້ນີ້ຈະໄດ້ມາເຫັນຍາພໍ່ສີທົນ ເນາະ. ອ້າວ ແຕ່ວ່າ ໂດຍ ໂດຍ ຂໍອະນຸຍາດຖາມທາງຍາພໍ່ເບິ່ງ ຄືໃນເລື່ອງງົບປະມານ ກະຄ່າວໆ ສົມມຸດວ່າເບິດເດ້ນີ້ ມັນຊິຕົກຢູ່ໃນປະມານເທົ່າໃດນີ້? ໂຍ ອັນເບິດນີ້ຫວາ? ໂດຍ ອັນເທິງມຸງເທິງຫຍັງເນາະ. ໂດຍ ຊ່າງວ່າ ອ້າຍແກ້ວວ່າບົ້ງ 200,000 ປາຍແຫຼະ. 200,000 ບາດ. ເອີ 200,000 ບາດແຫຼະ ລາວເວົ້າ. ໂອ້ ເທິງຊື້ໝົດ ສີ່ແທັກເດ້ ມຸງນະ ເທິງຈ້າງຊ່າງຈ້າງຫຍັງ 200,000 ມຸງ 20 ກວ່າບາດແຫຼະ ລາວວ່າ. ແຕ່ວ່າຂໍອະນຸຍາດນຳໃນເລື່ອງຄ່າຊ່າງນີ້ ທັງມີໄດ້ບໍ່? ຍັງບໍ່ທັນໄດ້ມີ ມີແຕ່ວ່າຂໍແຜ່ນຳສັດທາແຫຼະ. ໂອ້ ທາງຕ່າງປະເທດແຫຼະ ມາຊ່ອຍເຫຼືອແດ່ ຊ່ອຍເຫຼືອຍາພໍ່ສີທົນແດ່. ເພາະວ່າຢາກໃຫ້ວັດວາສວຍງາມ. ຢາກໃຫ້ວັດວາງາມ ໃຫ້ຮຸ່ງເຮືອງລຸງເຫຼືອງຄືວັດບ້ານໝູ່. ແລ້ວໃນບ້ານນີ້ເຂົາກໍບໍ່ມີທຶນບໍ່ມີຮອນ ເຂົາກໍເປັນອັນຊົນເຜົ່າ. ໂອ້ ຊົນເຜົ່າຫຍັງ ຊົນເຜົ່າລາວເທິງ ເຂົາກໍບໍ່ມີປານໃດ ເຂົາກໍທຸກຍາກປາກໝອງແຫຼະ ເຂົາກໍເພິ່ງພາອາໄສອັນຍາພໍ່ສີທົນນີ້ແຫຼະ. ໂອ້ ພໍໄດ້ອັນຍາຄິດເຫັນເປັນໄປຢູ່ໃສ ອັນມີລົງເຟສລົງລາຍໄປແດ່. ພາເຮັດພາສ້າງຕິ. ເອີ ພາເຮັດພາສ້າງ ແລ້ວຊຸມຂ້ານ້ອຍກໍມີທຶນບໍ່ມີຮອນ ແລ້ວເຂົາກໍຢາກໄດ້ແຫຼະ. ອ້າວ ວ່າຂ້ອຍກໍຊິຂໍແຜ່ນຳຊາວໂລກແລ້ວວ່າ. ເອົາເນາະ. ເອີ ຂໍອະນຸຍາດນຳຊັ້ນ ແຕ່ວ່າໃນເລື່ອງຄ່າຊ່າງເຮົານີ້ ກະກະວ່າເທົ່າໃດກໍ? ໃນຊ່າງແທ້ນັ້ນ ແກ້ວວ່າອັນເນີ້ຍ ເທິງມຸງເທິງຫຍັງນັ້ນ ເທິງເຮັດນັ້ນ ບຸ້ງອັນ 50,000 ນີ້ແຫຼະ. ໂອ້ ທຳມະດາຊັ້ນເນາະ. ເອີ ແຕ່ວ່າໃນເລື່ອງຂອງທາງຄ່າຊ່າງນີ້ ຄືເຮົາຄ່ອຍໂຮມໆໄປ ເອີ ລວມປັດຈິດປັດໄຈນຳບັນດາອອກຕົນຍາດໂຍມ. ເອີ ແຕ່ວ່າຄືໃນເລື່ອງຄ່າຊ່າງນີ້ ເຮົາຍັງວ່າຜ່ອນຜັນກັນໄດ້. ເອີ ເຖິງຊິຊ້າຊິໄວນີ້ກໍຄືຊິ ເຮົາກໍຊິຄ່ອຍເກັບໄປເນາະ. ແມ່ນແຫຼະ ແຕ່ວ່າໃນເລື່ອງຂອງທາງອຸປະກອນເຮົາເດ້ບາດນີ້ ເຮົາຊິຊັກຊ້ານຳໂຕນີ້ແຫຼະ ໂຕນີ້ແຫຼະ. ແຕ່ວ່າໃນເລື່ອງອຸປະກອນນີ້ ມັນມີຫຍັງແດ່ທ່ານພໍ່ ທີ່ວ່າຍັງບໍ່ທັນໄດ້ມີຢູ່? ຍັງບໍ່ທັນມີນັ້ນ ຂ່າວມັນກໍຍັງບໍ່ທັນມີນີ້ ຂ່າວ ຍັງບໍ່ທັນໄດ້ ຂ່າວນີ້ ແລະຄືຂີ້ມັນກໍຍັງບໍ່ທັນໄດ້ນີ້ ຍັງຫຼາຍອັນຫຼາຍແນວຢູ່ ຍັງຫຼາຍ. ບາດນີ້ຍັງ ຂ່າວມັນກໍຍັງບໍ່ທັນໄດ້ມາ ຄັນບໍ່ມີເງິນແລ້ວແມ່ນບໍ່ໄດ້ມາ ຂ່າວ. ຄັນມີເງິນໃຫ້ແລ້ວມັນໄດ້ມາ ຂ່າວກໍດີ. ຂ່າວນີ້ເຮົາເອົາໄມ້ປົກກະຕິບໍ່? ເອົາໄມ້ ຢາກໄດ້ໄມ້ແຄນໄມ້ຫຍັງຫັ້ນແຫຼະ ແນວໝັ້ນແນວໜາຫັ້ນແຫຼະ ໄມ້ນະ. ຄວາມໃຫຍ່ຄວາມໜາມັນໄດ້ເທົ່າໃດ? ບົ້ງອັນ 10 ໂອ້ ທັງ 10 ເຊັນນີ້ແຫຼະ. ມີ ເສືອຢູ່ຮ້ານມີຢູ່ເນາະ. 10 ເຊັນນີ້ແຫຼະ. ກະວ່າຫຼາຍບໍ່ນີ້? ໂຍ ຍັງບໍ່ໄດ້ຖາມເບິ່ງອ້າຍແກ້ວຈັກເທົ່າໃດ ອັນຍັງພໍນີ້ກໍບໍ່ຈັກ. ໂອ້ ນະ ຂອງຍັງບໍ່ທັນໄດ້ຂ່າວມັນນີ້ ບາດນີ້ຊິຍົວສະພານມັນອີກ ບາດນີ້ ອັນຫຼາຍອັນແລ້ວແນວນະ ຄືລາວເວົ້າວ່າ ມີທັງອັນປ້ານລົມປ້ານລິມມັນກໍຫຼາຍ ຫຼາຍເນາະ. ເອີ ແຕ່ວ່າມູນຄ່າມັນນີ້ ບົ້ງ 220,000 ກວ່າບາດພຸ້ນແຫຼະ ເທິງຊື້ອັນສີ່ແທັກມຸງ. ໂອ້ ບາດນີ້ມີແຕ່ສັດທາທາງນອກເດ້ນີ້ ຈົດໄວ້ ຈົດໄວ້ເລີຍນີ້ເນາະ. ເອີ ເພິ່ນມາຊ່ອຍນີ້ ໂອ້ ເງິນເພິ່ນເບິດແລ້ວນີ້ ອັນໃຫ້ຊ່າງກໍ 5-6 ລ້ານນີ້. ໂອ້ ຊື້ໄມ້ຊື້ຕອກຊື້ຫຍັງ ຊື້ດອກຊື້ດິນຂອງເພິ່ນເບິດແລ້ວນີ້ ຂອງສັດທານອກເບິດນີ້ ທາງວຽງຈັນກໍມີ ສ່ວນຫຼາຍຕ່າງປະເທດພຸ້ນແຫຼະ ສ່ວນຫຼາຍ. ອັນອ້າຍນັ້ນເດ້ເອົາມາ ອ້າຍຫຍັງກໍ ທີມງານນີ້ບໍ່? ເອີ ທີມງານນີ້ແຫຼະ. ອໍ ອັນອ້າຍຫຍັງກໍ ມີບ່າວບອດ. ບ່າວບອດ ບ່າວບອດເຫັນ ບ່າວບອດ ບ່າວບອດເອົາມາກ່ອນໝູ່. ໂອ້ ມີແຕ່ລາວແຫຼະ ເປັນປະຈິດປະໃຈກັນ ທາງຜູ້ໃຫຍ່ເພິ່ນ ປະຈິດປະໃຈ ທາງຜູ້ໃຫຍ່ເພິ່ນ ເພິ່ນມາຊ່ວຍຫຼາຍ. ໂອ້ ບາດນີ້ເພິ່ນຍັງ ບ່າວບອດກັບເພິ່ນຍັງທັນໄດ້ເຂົ້າມາຫາ ເພິ່ນຍັງຊ່ວຍຈັນທອງ. ເອົາແບບງ່າຍໆນະ ໃນເລື່ອງລາຄາທີ່ວ່າມີຢູ່ດຽວນີ້ຍັງຫຼາຍເດີພີ່ນ້ອງເດີເນາະ. ຍັງຫຼາຍ. ມີແຕ່ແບບວ່າ ຄືສົມມຸດວ່າມີແບບຜູ້ຫຼັກຜູ້ໃຫຍ່ເພິ່ນເນາະ ຢາກຮ່ວມທຳບຸນນີ້ ຄືເຮົາແບບວ່າ ມີເທົ່ານີ້ເດີ ເອົາມາຖວາຍເນາະ ມີເທົ່ານີ້ເອົາມາຖວາຍ ພີ່ນ້ອງເອີຍ. ແຕ່ຖາມວ່າລວບລວມເຂົ້າໄປບຸບບາດດຽວນີ້ ຮູ້ສຶກວ່າຫຼາຍເນາະ. ໂດຍ. ຫຼາຍ. ແຕ່ວ່າຂໍເພິ່ງລາສີສຸພານນະ ຂໍເພິ່ງສະພານບຸນນຳນີ້ແຫຼະ ມາຊ່ອຍເຍພໍ່ຈີທົນແດ່ ສ້າງສາວັດໂພນສະຫວ່າງ ເມືອງພອນ ແຂວງສະຫວັນນະເຂດ ພັກຕຸພົງ ຫຼາຍອັນແລ້ວແນວນີ້ ບໍ່ມີທຶນບໍ່ມີຮອນແຫຼະ. ບໍ່ມີທຶນມີຮອນເນາະ ວ່າຄືໃນເລື່ອງວັດວາອາຮາມນີ້ ໃຜໆກໍເຮັດໄດ້ພີ່ນ້ອງ ແບບວ່າຢາກມາໂມທະນາເນາະ ຢາກຮ່ວມປະຈິດປະໃຈ ໃຜໆກໍສາມາດເຂົ້າມາໄດ້ເບິດທຸກຄົນເນາະ. ແມ່ນແຫຼະ ມາຕິດຕໍ່ອັນອ້າຍຫຍັງກໍເຈົ້າ ຄືທາງບ່າວຈິດເອງເນາະ. ບ່າວຈິດເອງ ມາຕິດຕໍ່ສາຍບ່າວຈິດເອງໂລດ ບ່າວຈິດນີ້ເອົາມາໃຫ້ຍາພໍ່ສີທົນກໍໄດ້ ບໍ່ເປັນຫຍັງ ສ້າງບຸນທຳທານມາຝາກໄວ້ນຳສາສະໜາ ວັດໂພນສະຫວ່າງ ເມືອງພອນ ແຂວງສະຫວັນນະເຂດ ວັດສີບຸນເຮືອງ ມາຊ່ອຍເຫຼືອຍາພໍ່ຈີທົນແດ່. ຍາພໍ່ຈີທົນນີ້ກໍຢາກໄດ້ຫຼາຍອັນຫຼາຍແນວແຫຼະ ຄັນວ່າອັນສ້າງບໍ່ທົ່ງແລ້ວນີ້ ພໍ່ກໍຢາກໄດ້ຫ້ອງນ້ຳ ຫ້ອງນ້ຳກໍມີນະ ຫ້ອງນີ້ສອງຫ້ອງ. ໂອ້ ບາດຄາວຍາມບຸນຍາມສິນມາກໍແມ່ອອກກໍເຂົ້າຫັ້ນ ຍາຄູຈົນໄດ້ຖ້າແມ່ອອກອອກມາ ຈັ່ງໄດ້ເຂົ້າ ກໍຫຼາຍອັນຫຼາຍແນວແຫຼະ ຍັງບໍ່ທັນໄດ້. ຢາກມີບຸນວາສະໜາເນາະ ມາຮ່ວມນຳທັງວັດທັງວາເດ້ ພີ່ນ້ອງເອີຍເນາະ ບໍ່ຈິດເອງກໍໄດ້ເນາະ. ແມ່ນ. ພໍຊິໄດ້ບຸນໄດ້ສິນໄດ້ທານນຳເພິ່ນ ພີ່ນ້ອງເອີຍເນາະ. ຕັ້ງເທື່ອຕັ້ງທີເວົ້າບໍ່ຊ່າງໄດ້ເນາະ ເຂົ້າມາໃນວັດໃນວາ ບັດເຮັດຫັ້ນເຮັດນີ້ ບາງເທື່ອບາງທີມັນລາບລື່ນໄປດ້ວຍດີ ກໍໃຜຊິຈັກເນາະ ໃນອະນາຄົດ ພີ່ນ້ອງເອີຍ. ຜູ້ໃດຊັ້ນ ມີແຕ່ວ່າຈັ່ງໃດຈັ່ງໃດກໍດຽວຊິອັບເດດເບິ່ງເນາະ. ໂດຍ ໂອ້ ຍັງຫຼາຍຢ່າງຫຼາຍແນວ ຍັງຫຼາຍ ຍັງຫຼາຍຢ່າງຫຼາຍແນວ ຍັງຫຼາຍ ຍັງຫຼາຍອັນຫຼາຍແນວ ຄືໝາກກົກນີ້ລົງນີ້ ມັນກໍໃບມັນຊູນອັນນັ້ນເດ້ ອັນມຸງຜຸລົງສາມອັນ ຜຸລົງ ສາມອັນຕິ ໜ້າມັນທັບຂະໝົກແຕກສອງອັນ. ໂດຍ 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 ພີ່ນ້ອງເອີຍ ເນາະ ຍັງຫຼາຍຢ່າງຢູ່ດອກ ຍັງຫຼາຍຢ່າງ ແຕ່ວ່າໃນເລື່ອງຫຼັງຄາ ຫຼັງຄານີ້ຍັງບໍ່ຈັກງົບເນາະ. ຍັງບໍ່ທັນຈັກງົບ ອໍ ຍັງບໍ່ທັນຈັກ. ບໍ່ໄດ້ສະ ດຽວຊິມີຫຍັງກໍຊິຖາມທາງຊ່າງແກ້ວເພິ່ນເພີ່ມເຕີມເນາະ. ໂດຍ ແມ່ນລະ ຊ່າງ ຖາມເບິ່ງໃຫ້ແກ້ວ ຊ່າງເພິ່ນ ພໍ່ກໍບໍ່ຈັກ ຄັນຊ່າງມາເວົ້າໃຫ້ຟັງນະ. ໂດຍ ໂດຍ ເພິ່ນໄດ້ສະ ພີ່ນ້ອງເອີຍ ດຽວຊິໄປຖາມທາງຊ່າງແກ້ວເພິ່ນເພີ່ມເຕີມ ດຽວຊິໂມບຸນນຳເພິ່ນເນາະ ພໍໄດ້ຊື້ເປັນຕະປູເລັກໆນ້ອຍໆ ພີ່ນ້ອງເອີຍເນາະ. ໂດຍ. ມີຂັນບໍ່ເນາະ? ຂັນ ຂັນໄມ້ ເບິ່ງພີ່ນ້ອງເອີຍເນາະ ແຕ່ບໍ່ຫຼາຍເດີພີ່ນ້ອງເດີເນາະ ຊ່ອຍເພິ່ນພໍໄດ້ຕາມກຳລັງເນາະ ເປັນເງິນ 100,000 ກີບ ພໍຊິໄດ້ມອບໃຫ້ກັບທາງພໍ່ເພິ່ນ ໃຫ້ພອນກ່ອນເນາະ. ໄດ້ຊື້ເຫຼັກຊື້ຫຼາ. ໂດຍ ໂດຍ ເຫຼັກຕະປູນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ໃຫ້ທາງຍາພໍ່ເພິ່ນໃຫ້ພອນກ່ອນພີ່ນ້ອງເອີຍເນາະ. ເນາະ. ສັບພີຕິໂຍ ວິວັດຊັນຕຸ ສັບພະໂລໂກ ວິວັດຊັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ໃຫ້ບຸນຄ້ຳບຸນຍືນ ບຸນຊູບຸນຊົມເດີ ວ່າຕິເດີ ເຈົ້າທານໄປໄຫຼມາ ເຈົ້າທານເຊົ້າກໍໄຫຼເຂົ້າມາແລງມາ ໃຫ້ໄປສະດວກມາສະດວກ ໃຫ້ຢູ່ດີມີແຮງ ໄດ້ສ້າງໄດ້ສານຳຍາພໍ່ຈີທົນນີ້ແຫຼະ. ສາທຸ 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 ພີ່ນ້ອງເອີຍເນາະ. ເອົາເດີພີ່ນ້ອງເດີເນາະ ຊັກຊວນທາງ FC ເນາະ ທາງຜູ້ຫຼັກຜູ້ໃຫຍ່ເນາະ ມາຮ່ວມທຳບຸນທຳທານນຳກັນເດີພີ່ນ້ອງ. ຍັງ ໂອ້ ມີຫຼາຍຢ່າງຫຼາຍແນວເນາະ. ມາພີ່ນ້ອງເອີຍ ມາເອົາບຸນເອົາສິນນຳກັນມື້ນີ້ກໍໄດ້. ເນາະ. ແມ່ນແຫຼະ ຊັ້ນກໍດຽວທາງບໍ່ຈິດເອງຊິໄປຖາມໄຖ່ທາງແກ້ວເພິ່ນກ່ອນເດີພໍ່ເດີ. ຈະເລີນພອນໃນສິນໃນທຳ. ໂດຍ ໂດຍ ຈະເລີນພອນໃນສິນໃນທຳ. ລາເພິ່ນນີ້ແຫຼະພີ່ນ້ອງເອີຍ. ໃຫ້ໄດ້ບຸນມາກໆເດີ ຢູ່ດີໄດ້ຕ້ອງໃຊ້ໄດ້ທີ່ນີ້ບາດນີ້ ເຈົ້າໂຊກເຈົ້າໝານເຈົ້າລ່ຳເຈົ້າລວຍເດີ ສາທຸ ສາທຸ ພີ່ນ້ອງເອີຍເນາະ. ໂອ້ ມີແຮງແລ້ວບັດນີ້ພີ່ນ້ອງເອີຍ ຄືວ່າສະຫວ່າງຈິດສະຫວ່າງໃຈໄປເດ້ພີ່ນ້ອງເອີຍ ບາດນີ້ກໍໄດ້ຢູ່ໃນວັດໃນວາເນາະ. ເດີ ໄປຊັ້ນເນາະ. ອູ້ ນີ້ແຫຼະ ເບິ່ງ ຊິຖ່າຍລອບໆກ່ອນເນາະ. ຖ່າຍເບິ່ງລອບໆໄປເບິ່ງໂລດ. ເວົ້າບໍ່ຊ່າງໃດ ລາງເທື່ອລາງທີບັດມີຜູ້ຫຼັກຜູ້ໃຫຍ່ເພິ່ນຢາກເຮັດນຳວັດນຳວານີ້ກໍຫຼາຍເດ້ພີ່ນ້ອງເອີຍ ລາງເທື່ອລາງທີບັດບໍ່ມີໂອກາດຊະ ແບບວ່າບໍ່ມີເວລານະ ໄດ້ໄປທຳບຸນທຳທານ. ຖືວ່າ ໂອ້ ເນາະພີ່ ຫຼັງຄາເພິ່ນກະຫັກນຳກະມີ ເພິ່ນ ແມ່ນຄວາມເພິ່ນວ່າເນາະ. ໃນເລື່ອງຫ້ອງນ້ຳຫ້ອງໃນພີ່ນ້ອງເອີຍ ຫ້ອງນ້ຳຫ້ອງໃນເພິ່ນກະມີແຕ່ນັ້ນ ເພິ່ນກະວ່າຢາກໄດ້ເພີ່ມເຕີມອີກຢູ່ ໃນເລື່ອງຫ້ອງນ້ຳກະໄດ້. ແຕ່ວ່າຫໍກອງເຮົາບໍ່ໄດ້ມີບໍ່ທາງນີ້ພໍ່? ບໍ່ມີ ບໍ່ມີຫໍກອງເລີຍ. ອັນນີ້ເລີຍແມ່ນບໍ່? ໂອ້ ມັນເປັນວັດເກົ່າເດ້. ວັດເກົ່າເນາະ. ມັນບໍ່ມີ ຄັນວັດຢາກຮ້າງແດ່ ມັນບໍ່ມີຍາຄູບາມາຢູ່ນະ. ໂອ້ ຍາພໍ່ນີ້ກໍຫາກະມາຢູ່ໃໝ່ໄດ້ພັນສາໜຶ່ງ. ໂອ້ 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 ເພາະວ່າປົກກະຕິນີ້ຄືເຮົາມັນມີຫໍກອງນຳແດ່ໄດ໋ພີ່ນ້ອງເອີຍເນາະ. ໂດຍ ໂດຍ ໂດຍເນາະ ຕຶ້ມຕ່ຳ ຕຶ້ມຕ່ຳ ຕຶ້ມຕ່ຳແລ້ວເນາະ. ແລ້ວກໍມີທັງພະພຸດທະຮູບ. ໂອ້ ນັ້ນເດ້ພີ່ນ້ອງເອີຍ. ເອົາຊັ້ນ ດຽວຈັ່ງວ່າກັນອີກເທື່ອພີ່ນ້ອງເອີຍ. ດຽວຊິມາຖາມທາງແກ້ວເພິ່ນກ່ອນ ຕີຄ່າວໆເບິ່ງຍັງຢູ່ປັດຈຸບັນນີ້ກະວ່າເທົ່າໃດພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍ ນີ້ເດ້. ເອົາ ຊ່າງແກ້ວເອີຍ ຖາມໄຖ່ອີກບາດໜຶ່ງກ່ອນ. ຖາມທາງຍາພໍ່ເພິ່ນວ່າຍັງຫຼາຍເນາະ. ໂດຍ ກໍຂາດຫຼາຍຢູ່. ຄ່າວໆມາເລີຍຊ່າງແກ້ວ ຄ່າວໆເລີຍ ແບບວ່າເອົາສະເພາະຫຼັງຄາ ຫຼັງຄາ ສັງກະສີ ສັງກະສີເອົາ. ເອົາສັງກະສີກ່ອນເນາະ. ແມ່ນ ໂອ້ ຕ້ອງໄດ້ໄລ່ ບໍ່ໄດ້ມີຈັກແມັດຈັກແມັດ ກະບໍ່ໄດ້ເນາະ. ກະບໍ່ໄດ້ ມັນຕ້ອງໄດ້ເຊັກໄລ່ກ່ອນ. ແຕ່ວ່າ 50,000 ນີ້ເອົາບໍ່ຢູ່ເນາະ. ອັນສະເພາະໃນມຸງກໍປະມານ 30,000 ກວ່າ. ໂອ້ ສະເພາະໃນມຸງ. ໄມ້ເດ້ສະ ໄມ້ທີ່ວ່າທັງໄມ້ຂາວ ໄມ້ຂາວ ໄມ້ຂາວ ໄມ້ຂາວນີ້ເພິ່ນມອບ ວ່າຊິເວົ້າກັນ ມອບໃຫ້ປະຊາຊົນບ້ານ. ໜ້າຈະແບກພາລະໄດ້ ໄມ້ ໄດ້ແບ່ງເບົາແດ່. ແຕ່ວ່າຍັງຕ້ອງໄດ້ຊື້ຄືເກົ່າ. ແຕ່ເພິ່ນຊິຂຸ້ນຂ້ຽວກັນເກັບເງິນ. ອໍ ໜ້າຈະຮັບຜິດຊອບໄດ້ຢູ່ມັນ. ເອົ້າ ແຕ່ໂຕແບກພາລະຫັ້ນກໍມີແຕ່ລາຍ ລາຍ ລາຍເປັນສີນາກ ຫາງພະຍານາກ ຍອດໂສພາ. ໂອ້ ລາຍແບບພະຍານາກນີ້ຄືເຮັດແນວໃດໂຕນີ້? ເຮົາຕ້ອງເຮັດເອົາ ເຮົາຊື້ໄມ້ມາເຮັດ ມາໃຫ້ຊ່າງເຮັດເອງ. ເຈົ້າເຮັດໄດ້ບໍ່? ກໍໜ້າຈະໄດ້ລຸຍເອງຫັ້ນແຫຼະ ເພາະວ່າໄປຖາມທາງຊ່າງເພິ່ນ ຊ່າງຄິດແພງໂພດ. ແພງ ທີ່ໃຫ້ຊ່າງມາເຮັດ ເພິ່ນໄລ່ສູງໂພດ ເພິ່ນໄລ່ແມັດ 300 ໄລ່ສູງແຮງໂພດ. ບໍ່ແລ້ວກໍທັງໝົດທັງມວນນີ້ຊ່າງແກ້ວເລີຍ. ໂດຍ ເຮັດເອງ. ອໍ ເຮັດຂີ້ເອງ ກໍໄລ່ເອົາເພິ່ນເລັກນ້ອຍຫັ້ນແຫຼະ. ສ່ຳເຮົາ ສ່ຳພໍຢູ່ໄດ້ ພໍກຸ້ມລູກນ້ອງ. ອໍ ແມ່ນໆໆ ຄັນວ່າເຮົາຊິບໍ່ເອົານຳຈັກດີ້ ບັດບໍ່ຂໍອະນຸຍາດນຳເນາະ ຄອບຄົວ ຄອບຄົວ ລູກນ້ອງ. ແມ່ນ ແມ່ນລະ ບໍ່ມີແນວຊິກິນພຸ້ນແລ້ວ ເວົ້າແບບນີ້ກໍບໍ່ໄດ້. ມີແຕ່ວ່າເວົ້າບໍ່ຊ່າງ ແລ້ວແຕ່ FC ເນາະ ຢາກຊ່ອຍໄມ້ກໍໄດ້ ຢາກຊ່ອຍສັງກະສີກໍໄດ້ເນາະ ຊ່ອຍຄ່າຊ່າງກໍໄດ້ເດີພີ່ນ້ອງເດີເນາະ. ໂອ້ ຖືວ່າປັດຈຸບັນນີ້ຍັງໃຫ້ຄຳຕອບບໍ່ໄດ້ວ່າ ທັງໝົດທັງມວນມັນຕ້ອງຕົກເທົ່ານີ້ເປະໂລດ ຍັງເວົ້າບໍ່ໄດ້ເນາະ. ແນວມຸງນີ້ຕ່ຳສຸດນີ້ແມ່ນ 30,000. ຕ່ຳສຸດບໍ່ນີ້? ແມ່ນ ລາຄາຕ່ຳສຸດ ເພາະວ່າມັນຫຼາຍຊັ້ນ ຫຼາຍຊັ້ນກໍຫຼາຍ ມັນຫຼາຍແມັດ ຊິອອກ ເຮົາຊິໄລ່ເປັນແມັດຄືກັນ. ກໍຕ້ອງໄລ່ແມັດລະ 100 140 ຫັ້ນແຫຼະ ເປັນ 150 ບໍ່ ສັງກະສີແບບລອນຊີແທັກຫັ້ນແຫຼະ. ມັກລອນຊີແທັກ. ໂດຍ ໂດຍ ຕ້ອງຢ້ານແພງກວ່າລອນທຳມະດາຢູ່ ເນາະ. ມັນເປັນເຮັດຍາກເນາະ. ອໍ ໄລ່ໜ້າຈະສູງ 150 ບາດພຸ້ນລະ. ໂດຍ ໂດຍ ເປັນຍອລະແມັດໜຶ່ງ ແຕ່ຖ້າມື້ໜ້າຊິໃຫ້ຄຳຕອບວ່າມັນຊິມີຈັກແມັດໝົດຫຼັງ ໄລ່. ພຸ້ນແຫຼະຊັ້ນ ມີແຕ່ວ່າ ບໍ່ຈິດເອງເນາະ ໄດ້ຄຳປຶກສາຈາກທາງຜູ້ຫຼັກຜູ້ໃຫຍ່ເພິ່ນ. ໂດຍ. ດຽວຊິເອົາຄຳປຶກສານັ້ນເນາະ ມາເວົ້າສູ່ຟັງ. ໂດຍ ໂດຍ. ຄືເວົ້າປັດຈຸບັນນີ້ ບໍ່ຈິດເອງກໍຍັງຖາມໄປ ກໍຄືຊິບໍ່ໜັກແໜ້ນປານໃດ ຄຳເວົ້າຄຳຈາກໍໄດ້ເດີ. ໂດຍ ໂດຍ. ມີແຕ່ວ່າດຽວຊິເອົາຄລິບນີ້ລົງໄປ ແລ້ວຊິລໍຟັງຄຳຕອບຈາກທາງຜູ້ຫຼັກຜູ້ໃຫຍ່ເພິ່ນ ຫຼືວ່າ FC ເດີ. ໂດຍ ໂດຍ. ພຸ້ນແຫຼະເນາະ. ໂດຍ. ສະບາຍດີ ສະບາຍດີ ສະບາຍດີພີ່ນ້ອງເອີຍ. ໄປຊັ້ນ ອັນນີ້ເຮົາສົມມຸດວ່າຈະຂຶ້ນໄປກາບນີ້ກໍໄດ້ເນາະ ແມ່ນບໍ່? ໄດ້ເນາະ. ໄດ້. ຂຶ້ນໄປກາບອະທິຖານຂໍພອນນຳເພິ່ນກ່ອນພີ່ນ້ອງເອີຍ. ເນາະ ນີ້ເດ້ ວັດວາອາຮາມເພິ່ນພີ່ນ້ອງເອີຍ. ໃນນີ້ແຫຼະເນາະ ຖືວ່າໃຫຍ່ໂຕມະໂຫລານຢູ່ ຍ້ອນວ່າຢາກໃຫ້ທັງວັດທັງວາເນາະ ສວຍງາມພີ່ນ້ອງເອີຍ. ເດີ ເອົາເດີເນາະ ບຸນສິນນີ້ເນາະ ເປັນບຸນຂອງ ຊິວ່າຈັ່ງໃດລະພີ່ນ້ອງເອີຍເນາະ ເປັນຂອງທຸກໆຄົນເນາະ ໃຜຢາກໄດ້ກໍເຮັດເອົາພີ່ນ້ອງເອີຍເນາະ. ຄືເພິ່ນເວົ້າແດ່ຫັ້ນແຫຼະເນາະ ອັນວ່າບຸນສິນກິນທານນີ້ເນາະ ກໍແບບຄືເຮົາກິນເຂົ້າເນາະ ເຮົາກິນກໍເຮົາອີ່ມພີ່ນ້ອງເອີຍ ມັນບໍ່ໄປອີ່ມທ້ອງເຂົານັ້ນຜູ້ບໍ່ກິນເດີພີ່ນ້ອງເດີເນາະ. ເອົາ ຈັ່ງໃດກະເອົາບຸນມາຝາກເດີພີ່ນ້ອງເດີ ມື້ນີ້ກໍໄດ້ເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເດີພີ່ນ້ອງເດີ.